ເຮັດແນວນັ້ນກ່ອນເດີ. ຫ້າ ສີ່ ສາມ ສອງ. ໂອ້ຍເນາະ ສະບາຍດີທ່ານຜູ້ຊົມ ເປັນຈັ່ງໃດກັນແດ່? ສະບາຍດີຍາມເຊົ້າເດີ. ໂອ້ຍ ບໍ່ແມ່ນຍາມເຊົ້າເລີຍເນາະ ເພາະວ່າທ່ານຜູ້ຊົມ ຊ່ວງນີ້ກໍຄືຕອນຄ່ຳກັນແລ້ວ. ມື້ນີ້ເພິ່ນກໍໄດ້ມາຢູ່ທີ່ສວນເຈົ້າອະນຸວົງນັ້ນເອງເນາະ. ແນ່ນອນກັນເລີຍວ່າໄດ້ມາອອກກຳລັງກາຍ ແລ້ວກໍຢາກຈະມາສອນວິທີ ຫຼືວ່າທ່າອອກກຳລັງກາຍດີໆ ໃຫ້ແກ່ທ່ານຜູ້ຊົມທີ່ວ່າຕອນນີ້ຕ້ອງການຢາກຈະຫຸ່ນດີ ໂດຍສະເພາະສາວໆ ນີ້ເນາະ ກໍຄືໃຊ້ຜ້າພັນຄໍໃຫ້ແບບວ່າມີປະໂຫຍດທີ່ສຸດແມ່ນບໍ່ລະ? ນອກຈາກທີ່ວ່າເຮົາຊື້ມາແລ້ວແບບນີ້ ເຮົາຊິໄດ້ເອົາໄປແບບວ່າ ເວລາເຮົາໃສ່ເສື້ອ ເຮົາກໍໄດ້ແບບພັນຄໍງາມໆ ອອກໄປງານແບບນີ້. ແຕ່ວ່າທ່ານຮູ້ບໍ່ວ່າຜ້າພັນຄໍນີ້ສາມາດທີ່ວ່າຈະມາໃຊ້ໃນການອອກກຳລັງກາຍໄດ້? ມື້ນີ້ສາວໆຕ້ອງຟັງແຫຼະ ເພາະວ່າມື້ນີ້ເພິ່ນຈະມາສອນຄືສອນທ່າດ້ວຍກັນ ບໍ່ວ່າຈະເປັນການເພີ່ມໜ້າເອິກ ອັບກັນເລີຍແຫຼະເນາະ. ໃຜທີ່ວ່າແບບວ່າມີເອິກນ້ອຍແບບນີ້ ຢາກຈະໃຫ້ໃຫຍ່ກວ່າເກົ່າແບບນີ້ບໍ ຫຼືວ່າຢາກຈະເຫັນວ່າເວລາເຮົາໃສ່ເສື້ອຫຍັງໄປແລ້ວ ອາດຈະເຮັດໃຫ້ເຮົານີ້ເບິ່ງຄືແບບວ່າມີຫຸ່ນດີ ແລະກໍມີບຸກຄະລິກະພາບທີ່ວ່າດີຂຶ້ນອີກນັ້ນເອງເນາະ. ຫຼາຍໆຄົນຄົງຈະຢາກຮູ້ກັນແລ້ວວ່າ ເອົ້າ ເຮັດຈັ່ງໃດ ວິທີໃດແບບນີ້? ດຽວເພິ່ນຈະມາສາທິດກັນເລີຍໃນວິທີໃນການເພີ່ມໜ້າເອິກນັ້ນເອງເນາະ. ຈາກທີ່ວ່າເຮົາມີຜ້າພັນຄໍຢູ່ແລ້ວເນາະ ແລ້ວກະເຮົາກະຈັບຜ້າພັນຄໍໄວ້ສອງສົ້ນກັນເລີຍທ່ານຜູ້ຊົມ. ເລີ່ມຈາກກ້າວຂາຊ້າຍກ່ອນເນາະ, ເພິ່ນຊິເລີ່ມຂາຊ້າຍກ່ອນ ແລ້ວຍົກຂາຂວາຂຶ້ນເດີທ່ານຜູ້ຊົມ ຈັ່ງຊີ້ເນາະ. ເຮົາເອົາຕົວນີ້ຂຶ້ນ ເຮົາຍົກຂຶ້ນເນາະ, ຫາຍໃຈເຂົ້າ ແລ້ວເອົາຜ້າພັນຄໍ ແລ້ວກະມືນີ້ໄປໄວ້ດ້ານຫຼັງເນາະ. ພັກໄວ້ປະມານ 10 ວິນາທີທ່ານຜູ້ຊົມ ແລ້ວຍູ້ບ່າທັງສອງຂ້າງເຂົ້າຫາກັນ. ຫຼັງຈາກນັ້ນກະກັບສູ່ສະພາບເດີມເນາະ. ແລ້ວກະຂາຂວາກ້າວຄືເກົ່າ ແລ້ວກະຂາຊ້າຍຕ້ອງຍົກຂຶ້ນເດີເນາະ. ເຮົາເຮັດຈັ່ງຊີ້ ເຮົາກະພັບຜ້າໄປທາງດ້ານຫຼັງເນາະ. ແລ້ວກະຫຼາຍໆຄົນເນາະ ກະຄືດຽວຈະໃຫ້ທາງກ້ອງຂອງພວກເຮົາຈະຈັບໄປຢູ່ທາງດ້ານຫຼັງເນາະ ເພາະວ່າເຮົາຈະເຫັນກັນໄດ້ເລີຍວ່າ ທາງຜ້າພັນຄໍເນາະເພິ່ນ ແລ້ວກະບ່າຂອງເພິ່ນນີ້ກະຄືຕິດກັນເລີຍ. ຕົວນີ້ກະຈະເຮັດໃຫ້ແບບວ່າບໍລິເວນດ້ານໜ້າເອິກເຮົານີ້ກະຄືເພີ່ມໜ້າເອິກໄດ້. ແນ່ນອນກັນເລີຍວ່າເຫັນຜົນ ເພາະວ່າເພິ່ນເຮັດວິທີນີ້ ແລ້ວເຫັນຜົນມາລະໄດ້. ສຳລັບສາວໆທ່ານໃດທີ່ວ່າຢາກຈະເພີ່ມແບບນີ້ ຫຼືວ່າຈະໃຫ້ຫຸ່ນນີ້ດີຂຶ້ນກວ່າເກົ່າ ກະສາມາດທີ່ວ່າຈະເຮັດໄດ້. ຄ້າງໄວ້ 10 ວິນາທີເຊັ່ນດຽວກັນເນາະ ແລ້ວກໍເອົາລົງ ກ້າວຂາຊ້າຍເນາະ ແລ້ວກໍຂາຂວານີ້ເພີ່ມຂຶ້ນ ແລ້ວກໍເລີຍເນາະ ຄືເທົ່າທີ່ເຮົາຈະເຮັດໄດ້. ຖ້າຫາກວ່າອາດຈະບໍ່ຮອດ 10 ວິນາທີກໍໄດ້ ຖ້າຫາກວ່າເປັນມືໃໝ່ແບບນີ້ກໍອາດຈະເປັນ 5 ວິນາທີກໍໄດ້ຄືກັນເນາະ. ສະຫຼັບກັນໄປທ່ານຜູ້ຊົມເນາະ. ຖ້າຫາກວ່າຂາຂວາຂຶ້ນມາແລ້ວ ຂາຊ້າຍທີ່ວ່າຢູ່ຂ້າງຫຼັງຕ້ອງແບບວ່າເອົາຂຶ້ນຈາກດິນໜ້ອຍໜຶ່ງເນາະ. ອັນນີ້ກໍຄືທ່າທຳອິດທີ່ວ່າໃນການເພີ່ມໜ້າເອິກນັ້ນເອງ. ສຳລັບໃຜທີ່ວ່າ ສາວໆທ່ານໃດທີ່ວ່າບໍ່ໝັ້ນໃຈ ບໍ່ວ່າຈະເປັນການໃສ່ຊຸດໄປນັ້ນໄປນີ້ແບບນີ້ເນາະ ກໍຄືເພິ່ນບອກວ່າເປັນຄືໜ້າຈໍໂທລະພາບເລີຍ. ບໍ່ແມ່ນຕິບອກແບບນີ້ ກໍຊິບໍ່ແມ່ນຕໍ່ໄປແລ້ວ. ຖ້າຫາກວ່າໃຜທີ່ວ່າເຮັດທ່າເມື່ອກີ້ນີ້ ກໍຄືທ່າທຳອິດນັ້ນເອງເນາະ. ແລ້ວກໍຕໍ່ໄປນີ້ກໍຄືການກະຊັບທາງດ້ານຫຼັງ. ແນ່ນອນກັນເລີຍ ຫຼາຍໆຄົນອາດຈະແບບວ່າມີແຜ່ນຫຼັງທີ່ວ່າ ອຸ້ຍ ເບິ່ງແລ້ວບໍ່ງາມ ຊິໃສ່ເສື້ອໂຊຫຼັງແລ້ວ ເຮັດຈັ່ງໃດກໍຫຼັງເຮົາຄືເບິ່ງແບບບໍ່ເຊັກຊີນະ ແບບນີ້ ຫຼືວ່າອາດຈະມີໄຂມັນບໍ່ແບບນີ້ ກໍສາມາດທີ່ວ່າຈະຊ່ອຍກັນໄດ້ເນາະ ສຳລັບຜ້າພັນຄໍຂອງພວກເຮົາ. ໂດຍທີ່ວ່າເພິ່ນຈະໃຊ້ຜ້າພັນຄໍໄປທາງດ້ານຫຼັງເນາະ ແລ້ວກໍເອົາຂານີ້ກໍຄືໃຫ້ຊື່ກັບບ່າໄຫຼ່ເນາະ ຈາກຂາໃຫ້ຊື່ກັບບ່າໄຫຼ່. ຈາກນັ້ນເນາະ ຈະເປັນຈັ່ງຊີ້ເນາະ ມືຂອງເຮົາ ແລ້ວກະເຮົາຈະຍົກມືໄປທາງດ້ານຫຼັງຈັ່ງຊີ້ ໃຫ້ແຂນນີ້ສູງເທົ່າທີ່ຈະສູງໄດ້ ຄ້າງໄວ້ປະມານ 10 ວິເຊັ່ນດຽວກັນເນາະ ແລ້ວກະ 10 ເທື່ອໃນການທີ່ວ່າຈະເຮັດທ່ານີ້. ຈະສັງເກດໄດ້ເລີຍກໍຄືເຮົາຈະມີການເກັງບໍລິເວນດ້ານຫຼັງ ແລ້ວກະມືເນາະ. ສາມ ສີ່ ກໍຄືເຮົາຈະເຮັດແລ້ວ ຫຼັງເຮົານີ້ຈະຮູ້ສຶກແບບເຮົາຈະໄດ້ແອນໆຫຼັງເລີຍ. ຫ້າ ຫາຍໃຈເຂົ້າເອົາຂຶ້ນເນາະ ຫາຍໃຈອອກເອົາລົງ. ຫົກ ເຈັດ ແປດ. ຖ້າຫາກວ່າໃຜທີ່ວ່າບໍ່ສາມາດທີ່ວ່າຈະຢຽດແຂນໄດ້ຫຼາຍ ກໍບໍ່ເປັນຫຍັງເນາະ ເທົ່າທີ່ວ່າເຮົາເຮັດ